ຈະເລີນພອນຍາດໂຍມສາທຸຊົນ ຜູ້ສົນໃຈໃຝ່ໃນທຳທັງຫຼາຍ. ມື້ນີ້ອາດຕະມາກໍຈະໄດ້ຖືໂອກາດມາກ່າວທຳມະ ເຊິ່ງເປັນພະທຳຄຳສອນຂອງພະພຸດທະເຈົ້າ ກໍຈະໄດ້ກ່າວໃນຫົວຂໍ້ທີ່ວ່າ ຜູ້ທຳຈິດໃຫ້ເຫຼື້ອມໃສໃນພະພຸດທະເຈົ້າ ເປັນເຫດໃຫ້ໄປສຸຄະຕິ ຫຼືວ່າເປັນເຫດໃຫ້ໄປເປັນຈອມແຫ່ງເທວະດາເຈັດຄັ້ງ ແລ້ວກັບມາເກີດເປັນມະນຸດ ກໍຈະໄດ້ເປັນພະເຈົ້າຈັກກະພັດໃນຊົມພູທະວີບນີ້ເຈັດຄັ້ງ. ເຊິ່ງເລື່ອງນີ້ພະພຸດທະເຈົ້າເພິ່ນໄດ້ຕັດກັບພະອານົນວ່າ ດູກ່ອນອານົນ, ດວງຈັນ ດວງອາທິດ ສ່ອງແສງລັດສະໝີໄປກິນເນື້ອທີ່ປະມານເທົ່າໃດ, ໂລກກໍມີເນື້ອທີ່ປະມານເທົ່ານັ້ນນະ. ໂລກຂອງເຮົານີ້ກໍມີເນື້ອທີ່ນະ ແສງສະຫວ່າງສ່ອງ ແສງດວງຈັນດວງອາທິດສ່ອງໄປສຸດເທົ່າໃດ, ອັນນັ້ນຄືເນື້ອທີ່ຂອງໂລກ ຂອງຈັກກະວານໜຶ່ງນະ. ເພິ່ນຈະບອກວ່າໂລກນີ້ມີພັນໂລກ, ໂລກມີພັນໂລກນະ, ດວງຈັນພັນດວງ, ດວງອາທິດພັນດວງ, ພູເຂົາສີເນລຸພັນລູກ, ຊົມພູທະວີບພັນທະວີບ. ເຮົາຢູ່ໃນຊົມພູທະວີບນະ, ຊົມພູທະວີບພັນທະວີບ, ອະມະລະໂຄຍານພັນທະວີບ, ອຸດຕະລະກຸລຸພັນທະວີບ, ປຸບພະວິເທຫະພັນທະວີບ, ມີສີ່ທະວີບນະ. ແລ້ວພະພຸດທະເຈົ້າເພິ່ນໄດ້ຕັດວ່າ ມະຫາສະໝຸດ 4000, ມະຫາລາດ 4000, ທ້າວມະຫາລາດ 4000, ຈາຕູມ 1000, ດາວະດຶງ 1000, ຍາມາ 1000, ດຸສິດ 1000, ນິມມານໍລະດີ 1000, ປະລະນິມມິຕະສະວະດີ 1000, ພົມ 1000, ຄືຢ່າງລະພັນ ຢ່າງລະພັນນະ. ນີ້ເພິ່ນເອີ້ນວ່າ ສະຫັດສີຈຸລານິກະໂລກະທາດ, ໂລກະທາດຢ່າງໜ້ອຍນະ ຄືມີພັນຈັກກະວານນະ, ມີພັນຈັກກະວານ. ຄືເຮົາຢູ່ນີ້ໜຶ່ງຈັກກະວານ, ໜຶ່ງໂລກ ໜຶ່ງຈັກກະວານນະ. ແລະເພິ່ນບອກວ່າ ສະຫັດສີຈຸລານິກະໂລກະທາດນີ້ ມີເນື້ອທີ່ປະມານເທົ່າໃດນະ? ເນື້ອທີ່ຂອງມັນກໍຄືພັນຈັກກະວານເນາະ. ມີເນື້ອທີ່ກວ້າງປະມານເທົ່າໃດ? ຄູນຂຶ້ນໂດຍສ່ວນພັນ ຄູນຂຶ້ນໂດຍສ່ວນພັນ ຄູນຂຶ້ນອີກພັນໜຶ່ງນະ. ຈາກທີ່ເຮົານີ້ ສະຫັດສີຈຸລານິກະໂລກະທາດນີ້ ຖືວ່ານັບເປັນໜຶ່ງ, ນັບເປັນໜຶ່ງ. ບັດນີ້ຄູນຂຶ້ນອີກນະ ເປັນພັນ. ເໝືອນກັບເຮົານີ້ໂລກໜຶ່ງ ແລ້ວເພີ່ມຂຶ້ນມາອີກເປັນພັນຈັ່ງຊີ້ນະ. ບັດນີ້ໃນເມື່ອຮອດພັນ ຖືວ່າເປັນໜຶ່ງຂອງສະຫັດສີຈຸລານິກະໂລກະທາດນະ, ໜຶ່ງແລ້ວຄູນຂຶ້ນສ່ວນພັນຈັ່ງຊີ້ນະ. ນີ້ເພິ່ນເອີ້ນວ່າ ທະວິສະຫັດສີມັດຊິມິກະໂລກະທາດ, ໂລກະທາດຢ່າງກາງ ມີລ້ານຈັກກະວານ, ແບບນ້ອຍແມ່ນພັນຈັກກະວານ, ບັດນີ້ແບບກາງນີ້ຄືລ້ານຈັກກະວານ. ອັນນີ້ເອີ້ນວ່າ ທະວິສະຫັດສີມັດຊິມິກະໂລກະທາດ, ໂລກະທາດຢ່າງກາງນະ. ແລ້ວເພິ່ນບອກວ່າ ທະວິສະຫັດສີມັດຊິມິກະໂລກະທາດນີ້ມີຂະໜາດເທົ່າໃດ? ມີຂະໜາດເທົ່າໃດ? ມີປະມານເທົ່າໃດ? ມີເນື້ອທີ່ເທົ່າໃດ? ຄູນຂຶ້ນໂດຍສ່ວນພັນອີກນະ. ເໝືອນກັບວ່າ ຈາກສະຫັດສີຈຸລານິກະໂລກະທາດນະ ຄູນຂຶ້ນໂດຍສ່ວນພັນ ແລ້ວເອີ້ນວ່ານັ້ນຄືທະວິສະຫັດສີມັດຊິມິກະໂລກະທາດ ນັບເປັນໜຶ່ງ ນັບເປັນໜຶ່ງນະ ແລະຄູນຂຶ້ນອີກນະ ໂດຍສ່ວນພັນຂອງທະວິສະຫັດສີມັດຊິມິກະໂລກະທາດນະ ຄູນຂຶ້ນໂດຍສ່ວນພັນ ມີເນື້ອທີ່ປະມານເທົ່າໃດ? ນັ້ນເພິ່ນເອີ້ນວ່າ ຕິສະຫັດສີມະຫາສະຫັດສີໂລກະທາດ, ໂລກະທາດຢ່າງໃຫຍ່ ກໍຄືມີແສນໂກດຈັກກະວານ ກວ້າງ ກວ້າງໃຫຍ່ມະຫາສານເນາະ, ກວ້າງໃຫຍ່ມະຫາສານ. ພຸດທະເຈົ້າເພິ່ນບອກວ່າ ພະອົງນີ້ນະ ມີຄວາມສາມາດ ມີຄວາມສາມາດວ່າ ຖ້າພະອົງຈະເພິ່ງບັນລືສີຫະນາດ ຫຼືວ່າເວົ້າໃຫ້ໄດ້ຍິນທົ່ວເຖິງກັບສັດທີ່ຢູ່ໃນຕິສະຫັດສີມະຫາສະຫັດສີໂລກະທາດ ໃຫ້ໄດ້ຍິນທົ່ວເຖິງກັນໄດ້ ຫຼືຈຳນົງໃຫ້ໄດ້ຍິນສ່ຳໃດກໍໄດ້ ວ່າຊັ້ນນະ. ພະພຸດທະເຈົ້າເພິ່ນກ່າວແບບນັ້ນນະ. ໃນເມື່ອເປັນແບບນັ້ນປຸບ ພະອານົນກໍເລີຍວ່າ ຂ້າແຕ່ພະອົງຜູ້ຈະເລີນນະ ພະອົງເພິ່ງເຮັດໄດ້ດ້ວຍວິທີຢ່າງໃດ? ເຮັດໄດ້ຈັ່ງໃດຂ້ານ້ອຍ ຈັ່ງຊີ້ນະ. ລອງເບິ່ງ ເຮົາແມ່ນແຕ່ວ່າຢູ່ໃກ້ໆກັນ ເຮົາກໍຍັງແບບເປັນມະນຸດນີ້ນະ ໃນນາມທຳມະດາຂອງມະນຸດນີ້ນະເນາະ ເຮົາຍັງໃຊ້ເຄື່ອງສຽງ ເຄື່ອງຂະຫຍາຍ ເຄື່ອງທີ່ເອີ້ນວ່າເຮັດໃຫ້ຄົນຢູ່ໄກໆສາມາດໄດ້ຍິນໄດ້ຫັ້ນນະເນາະ ຫຼືວ່າໃຊ້ໂທລະສັບ ຈັ່ງຊີ້ນະ. ແຕ່ພຸດທະເຈົ້າບໍ່ໄດ້ໃຊ້ເຄື່ອງສື່ສານອີ່ຫຍັງທັງສິ້ນນະ ໃຊ້ດ້ວຍອຳນາດລິດນະ. ພຸດທະເຈົ້າບອກວ່າ ອານົນ ເຮົາຢູ່ ນະ ທີ່ນີ້ ຈະເພິ່ງແຜ່ລັດສະໝີນະ ແຜ່ແສງໂອພາດໄປທົ່ວຕິສະຫັດສີ ມະຫາສະຫັດສີໂລກະທາດ ໃຫ້ແສງນັ້ນໄປທົ່ວ. ໃນເມື່ອສັດເຫຼົ່ານັ້ນນະໄດ້ສຳຜັດ ໄດ້ຮູ້ສຶກເຖິງແສງໂອພາດນັ້ນແລ້ວ ພະພຸດທະເຈົ້າກໍຈະເພິ່ງບັນລືສີຫະນາດ ຫຼືວ່າເພິ່ງກ່າວໃຫ້ສັດເຫຼົ່ານັ້ນໄດ້ຍິນທົ່ວເຖິງກັນ ທົ່ວເຖິງຕິສະຫັດສີ ມະຫາສະຫັດສີໂລກະທາດ ຫຼືຈຳນົງໃຫ້ໄດ້ຍິນສ່ຳໃດກໍໄດ້. ໃນເມື່ອພຸດທະເຈົ້າເພິ່ນກ່າວແບບນີ້ ພະອານົນກໍເລີຍວ່າ ຂ້າແຕ່ພະອົງຜູ້ຈະເລີນ ເປັນລາບຂອງຂ້າພະອົງແລ້ວໜໍ ນະ ຂ້າພະອົງໄດ້ດີແລ້ວໜໍ ທີ່ຂ້າພະອົງມີພະສາສະດາຜູ້ມີລິດຫຼາຍຢ່າງນີ້ ມີອານຸພາບຫຼາຍຢ່າງນີ້ນະ. ໃນເມື່ອພະອານົນເພິ່ນໄດ້ກ່າວເຖິງຄວາມເຫຼື້ອມໃສຂອງເພິ່ນວ່າ ເພິ່ນໄດ້ຍິນດີ ປີຕິຍິນດີໃນທີ່ມີພະສາສະດາຜູ້ມີລິດມີອານຸພາບແບບນັ້ນເນາະ ພະອຸທະຈີກໍເລີຍກ່າວວ່າ ທ່ານອານົນນະ ທ່ານຈະໄດ້ປະໂຫຍດອີ່ຫຍັງນະ ໃນເມື່ອພະສາສະດາຂອງທ່ານຜູ້ມີລິດຫຼາຍຢ່າງນີ້ ມີອານຸພາບຫຼາຍຢ່າງ. ພະພຸດທະເຈົ້າເລີຍວ່າ ອຸທະຈີ ທ່ານຢ່າກ່າວຢ່າງນັ້ນ. ຖ້າວ່າອານົນນີ້ນະ ຍັງບໍ່ສິ້ນລາຄະເຊັ່ນນີ້ ຈະເພິ່ງໄປເກີດເປັນຈອມແຫ່ງເທວະດານີ້ເຈັດຄັ້ງ ເປັນພະອິນນະ ເປັນຈອມນະ ເປັນຈອມເທວະດານະ ເຈັດຄັ້ງ ແລະກັບມາເກີດໃນມະນຸດນີ້ ໃນຊົມພູທະວີບນີ້ ເປັນພະເຈົ້າຈັກກະພັດນີ້ເຈັດຄັ້ງ. ເພາະຫຍັງ? ເພາະຄວາມເຫຼື້ອມໃສນັ້ນ ເຫັນບໍ່? ນີ້ສະແດງວ່າຄວາມເຫຼື້ອມໃສຂອງພະອານົນນີ້ເຕັມປ່ຽມ ສາມາດທີ່ຈະເປັນເຫດມີອຳນາດຈົນອຳນາດ ເໝືອນກັບວ່າແຜ່ລັດສະໝີມາໃຫ້ພະອານົນດ້ວຍອຳນາດແຫ່ງຄວາມເຫຼື້ອມໃສ ພຽງແຕ່ໃນເຫຼື້ອມໃສໃນພະພຸດທະເຈົ້ານະ ຈົນກາຍໃຫ້ມີບຸນພະລາອານິສົງຍິ່ງໃຫຍ່ ຈົນໄດ້ໄປເປັນເທວະດາ ຈອມແຫ່ງເທວະດາເຈັດຄັ້ງ ມາເປັນພະເຈົ້າຈັກກະພັດໃນຊົມພູທະວີບນີ້ເຈັດຄັ້ງ ດ້ວຍອຳນາດແຫ່ງຄວາມເຫຼື້ອມໃສ. ເຫັນບໍ່? ສະແດງວ່າອຳນາດຂອງຄວາມເຫຼື້ອມໃສຂອງພະອານົນນີ້ສຸດຍອດເນາະ. ທີນີ້ເຮັດຈັ່ງໃດເຮົາຊິໄດ້ຄວາມເຫຼື້ອມໃສຈັ່ງຊັ້ນນະ? ຈັ່ງເອີ້ນວ່າ ຕະຖາຄະເຕ ເອກະຕະຖາຄະໂຕ ອະພິປະສັນໂນ ເຫຼື້ອມໃສຢ່າງຍິ່ງເຖິງທີ່ສຸດໂດຍສ່ວນດຽວ. ເຮົາຊິເຮັດຈັ່ງໃດ ຊິຄິດຕຶກຕອງຈັ່ງໃດນະ ໃນເມື່ອເຮົາບໍ່ມີພະພຸດທະເຈົ້າມາສະແດງອິດທິປາຕິຫານໃຫ້ເຮົາເຫັນ ມາເວົ້າໃຫ້ເຮົາເຫັນຕໍ່ໜ້າສະເພາະໜ້າຈັ່ງຊີ້ນະ ເຮົາຊິເຮັດຈັ່ງໃດນະ? ເຮົາຈັ່ງຊິໄດ້ຄວາມເຫຼື້ອມໃສອັນນັ້ນນະ. ເພາະສະນັ້ນເຮົາຕ້ອງ ໜຶ່ງກໍຄືພຸດທານຸສະຕິ ຈະເລີນໃຫ້ຫຼາຍເນາະ ຕຶກຕອງໃຫ້ຫຼາຍ ເພື່ອໃຫ້ເກີດຄວາມເຫຼື້ອມໃສໃນອຳນາດຂອງພະພຸດທະເຈົ້າ ເປັນເຄື່ອງລະລຶກໃຫ້ເກີດຄວາມເຫຼື້ອມໃສໃຫ້ໄດ້ນະ. ເມື່ອເຮົາໄດ້ເຫຼື້ອມໃສ ເຮົາຈະໄດ້ເປັນເຫດເປັນປັດໄຈແບບນັ້ນນະ. ຫຼືອີກແບບໜຶ່ງ ພະເຈົ້າເພິ່ນໄດ້ຊົງຕັດເຖິງເລື່ອງ ທູປະລະຫະບຸກຄົນ ວ່າບຸກຄົນທີ່ເປັນທູປະລະຫະບຸກຄົນນີ້ຄືໃຜນະ. ເຊິ່ງພະເຈົ້າໄດ້ຕັດໄວ້ມີຢູ່ສີ່ບຸກຄົນນະ ມີພະພຸດທະເຈົ້າ ແລະກະພະປັດເຈກະພຸດທະເຈົ້າ ແລະກະສາວົກຂອງພະພຸດທະເຈົ້າ ແລະກະພະເຈົ້າຈັກກະພັດນະ. ພະເຈົ້າບອກວ່າ ທູປະລະຫະບຸກຄົນນີ້ນະ ສີ່ຈຳພວກນີ້ ສີ່ຈຳພວກນີ້ເປັນແນວໃດນະ? ດູກ່ອນອານົນນະ ພະຕະຖາຄົດນີ້ເປັນທູປະລະຫະບຸກຄົນນະ ເພາະອາໄສອຳນາດປະໂຫຍດອີ່ຫຍັງ ພະພຸດທະເຈົ້າຈຶ່ງເປັນທູປະລະຫະບຸກຄົນ? ຊົນເປັນອັນຫຼາຍ ໄດ້ຍັງຈິດໃຫ້ເຫຼື້ອມໃສໃນສະຖູບນັ້ນວ່າ ນີ້ເປັນສະຖູບຂອງພະຜູ້ມີພະພາກເຈົ້າພະອົງນັ້ນ. ເຂົາຍັງຈິດໃຫ້ເຫຼື້ອມໃສໃນສະຖູບນັ້ນແລ້ວ ເບື້ອງໜ້າແຕ່ຕາຍເພາະກາຍແຕກ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເພາະອາໄສອຳນາດປະໂຫຍດນີ້ນະ ພະພຸດທະເຈົ້າຈຶ່ງເປັນທູປະລະຫະບຸກຄົນ ເຫັນບໍ່? ເພາະສະນັ້ນ ພຽງແຕ່ເຮົາເຫຼື້ອມໃສໃນສະຖູບນະ ໃນສະຖູບຂອງພະພຸດທະເຈົ້າ ກໍຈະເປັນເຫດເປັນປັດໄຈໃຫ້ເຮົານີ້ໄດ້ໄປສຸຄະຕິໂລກສະຫວັນນະ. ອັນນີ້ຫຼັງຈາກພະພຸດທະເຈົ້າເພິ່ນປະລິນິບພານໄປແລ້ວເດ້ເນາະ. ນະ ປັດຈຸບັນນີ້ເຮົາກໍຊິເຫັນສະຖູບ ສະຖູບນີ້ໝາຍເຖິງວ່າການເຮັດເຈດີນະ ການທຳເຈດີນະ ເພື່ອເປັນເຄື່ອງລະລຶກ. ພຽງແຕ່ເຮົາທຳຈິດໃຫ້ເຫຼື້ອມໃສໃນເຈດີນັ້ນໆນະ ກ ກໍຖືວ່າ ກໍເປັນເຫດເປັນປັດໄຈໃຫ້ເຮົານີ້ໄປສູ່ສຸຄະຕິໂລກສະຫວັນນະ. ແລ້ວພະພຸດທະເຈົ້າເພິ່ນໄດ້ກ່າວເຖິງວ່າສະຖານທີ່ເຮັດໃຫ້ເກີດຄວາມສັງເວດນະ ກໍກ່ຽວເນື່ອງກັບສະຖູບນັ້ນແຫຼະນະ. ເຊິ່ງສະຖູບນັ້ນຄືຫຍັງລະ? ທີ່ເຮົາເຫັນຢູ່ປັດຈຸບັນນີ້ເນາະ ທີ່ພາກັນໝັ່ນໄປອິນເດຍຢູ່ເປັນປະຈຳ ວ່າຊິໄປຈາລິກກໍດີ ໄປສະແຫວງບຸນກໍດີ ໄປຫຍັງຕ່າງໆເນາະ ກໍເພື່ອຢາກໄປເຫັນສະຖານທີ່ເອີ້ນວ່າສະຖູບນັ້ນແຫຼະ. ມີຫຍັງແດ່ ສະຖູບຄືຫຍັງ? ບ່ອນເກີດນະ ບ່ອນຕັດສະຮູ້ ບ່ອນສະແດງທຳນະ ບ່ອນປະລິນິບພານ ຫຼືສະຖານທີ່ຕ່າງໆ ທີ່ເຮົາໄປສະແຫວງ ເພື່ອໃຫ້ເຮົາຢາກໄດ້ເກີດຄວາມເຫຼື້ອມໃສນະ ຢາກໃຫ້ເກີດຄວາມເຫຼື້ອມໃສ ໃຫ້ເກີດຄວາມປີຕິປາໂມດ ຫຼືເອີ້ນວ່າສະຖານທີ່ເຫຼົ່ານັ້ນເປັນສະຖານທີ່ເປັນເຄື່ອງລະລຶກ ເປັນຕຳນານນະ ເປັນບ່ອນທີ່ເປັນປະຫວັດສາດນະ ໃນທາງພຸດທະສາສະໜາເນາະ. ເຮັດໃຫ້ເຮົານີ້ເກີດຄວາມປາບປື້ມ ເຮັດໃຫ້ເຮົາເກີດຄວາມຍິນດີ ຄວາມລ່າເລີງ ຄວາມອາດຫານ ລະລຶກເຖິງ ເໝືອນກັບເຮົາໄປຢູ່ໃນຍຸກຂອງພຸດທະການຈັ່ງຊີ້ນະ. ມັນເອົາອາລົມໄປຢູ່ໃນຈຸດໆນັ້ນ ແລະກະເປັນເຫດເປັນປັດໄຈໃຫ້ເຮົານີ້ລະລຶກເຖິງສະຖານທີ່ຕ່າງໆ ວ່າສະຖານທີ່ຄວນເຫັນ ຄວນໃຫ້ເກີດຄວາມສັງເວດແກ່ກຸນລະບຸດຜູ້ມີສັດທາ. ສີ່ຕຳບົນ ສີ່ຕຳບົນນັ້ນເປັນແນວໃດ? ສະຖານທີ່ຄວນເຫັນ ຄວນໃຫ້ເກີດຄວາມສັງເວດແກ່ກຸນລະບຸດຜູ້ມີສັດທາວ່າ ຕະຖາຄົດໄດ້ເກີດແລ້ວ ນະ ທີ່ນີ້ນະ. ເຮົາໄປເຮົາກໍຊິເຫັນ ໂອ້ ພະພຸດທະເຈົ້າໄດ້ເກີດແລ້ວໝ່ອງນີ້ ຢູ່ນີ້ ຈັ່ງຊີ້ນະ ບ່ອນນີ້ ຈັ່ງຊີ້ນະ. ສະຖານທີ່ຄວນເຫັນ ຄວນໃຫ້ເກີດຄວາມສັງເວດແກ່ກຸນລະບຸດຜູ້ມີສັດທາວ່າ ຕະຖາຄົດໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານແລ້ວ ນະ ທີ່ນີ້ ຈັ່ງຊີ້ນະ. ເຮົາໄປເຮົາກໍຊິນັ່ງລະລຶກເນາະ ນັ່ງສະມາທິພາວະນາລະລຶກ ເພື່ອໃຫ້ເກີດຄວາມເຫຼື້ອມໃສໃນສະຖານທີ່ນັ້ນໆນະ. ສາມ ສະຖານທີ່ຄວນເຫັນ ຄວນໃຫ້ເກີດຄວາມສັງເວດນະ ແກ່ກຸນລະບຸດຜູ້ມີສັດທາວ່າ ຕະຖາຄົດໄດ້ປະກາດອະນຸດຕະລະສຳມາສຳໂພທິຍານໃຫ້ເປັນໄປແລ້ວ ນະ ທີ່ນີ້ນະ ໃນບ່ອນນີ້ ເໝືອນກັບວ່າບ່ອນປະຖົມເທດສະໜາເນາະ ທີ່ພະເຈົ້າເພິ່ນໄດ້ຊົງສະແດງ ປະກາດເປັນບ່ອນທຳອິດ ຫຼັງຈາກທີ່ພະເຈົ້າບັນລຸທຳ ບັນລຸສຳມາສຳໂພທິຍານນະ ແລ້ວກໍໄປປະກາດທຳມະຈັກນະ. ເຮົາກໍໝັ່ນໄປເພື່ອຈະເລີນສະມາທິ ເພື່ອໄປລະລຶກນະ ເພື່ອໃຫ້ເກີດເປັນຄວາມເຫຼື້ອມໃສນະ. ອັນນີ້ຄືອັນທີສາມ ສະຖານທີ່ຄວນເຫັນ ສະຖານທີ່ຄວນໃຫ້ເກີດຄວາມສັງເວດແກ່ກຸນລະບຸດຜູ້ມີສັດທາວ່າ ຕະຖາຄົດນີ້ໄດ້ປະລິນິບພານດ້ວຍອະນຸປະຕິເສດນິບພານທາດແລ້ວ ນະ ທີ່ນີ້ ຄືສີ່ສະຖານແລ້ວເນາະ. ນີ້ກໍຄືເຮັດແນວໃດເຮົາຊິໃຫ້ເກີດຄວາມສັງເວດ ໃຫ້ເກີດຄວາມສະຫຼົດນະ ໃຫ້ເກີດຄວາມຍິນດີ ທີ່ວ່າ ໂອ້ ເຮົາໄດ້ມາສະຖານທີ່ນີ້ແລ້ວ ລະລຶກເຖິງແຕ່ກ່ອນພະພຸດທະເຈົ້າກໍປະລິນິບພານຢູ່ບ່ອນນີ້ແຫຼະ ຈັ່ງຊີ້ນະເນາະ. ແຕ່ກ່ອນເຮົາອາດຈະເບິ່ງແຕ່ໃນຕຳລັບຕຳລາອີ່ຫຍັງຕ່າງໆ ແຕ່ພໍເຮົາໄປຢູ່ໃນສະຖານທີ່ຕົວຈິງ ມັນກໍເໝືອນກັບວ່າເຮົາຍ້ອນຍຸກໄປໃນຍຸກນັ້ນເນາະ. ອັນນີ້ຄືສີ່ສະຖານ. ຈະບອກວ່າ ດູກ່ອນອານົນນະ ສະຖານທີ່ຄວນເຫັນ ຄວນໃຫ້ເກີດຄວາມສັງເວດແກ່ກຸນລະບຸດຜູ້ມີສັດທາ ສີ່ຕຳບົນນີ້ນະ ຖ້າຫາກພິກຂຸທັງຫຼາຍ ພິກຂຸນີທັງຫຼາຍ ອຸບາສົກທັງຫຼາຍ ອຸບາສິກາທັງຫຼາຍ ທ່ຽວໄປຕາມເຈດີສີ່ສະຖານນີ້ ເຂົາທຳຈິດໃຫ້ເຫຼື້ອມໃສ ທຳຈິດໃຫ້ເຫຼື້ອມໃສ ທຳກາລະແລ້ວ ທ່ຽວໄປຕາມເຈດີເຫຼົ່ານັ້ນ ແລະ ເຮັດຈິດໃຫ້ເຫຼື້ອມໃສ ແລະ ກໍຕາຍໄປ ຊົນເຫຼົ່ານັ້ນຈະເຂົ້າເຖິງສຸຄະຕິໂລກສະຫວັນ ເພາະການທຳລາຍແຫ່ງກາຍນະ. ໃນເມື່ອເຮົາມີຈິດເຫຼື້ອມໃສໃນພະພຸດທະເຈົ້ານະ ເປັນເຄື່ອງລະລຶກຢູ່ເປັນປະຈຳເນາະ ເຮົາກໍໄດ້ເຫັນສະຖານທີ່ ບໍ່ວ່າຈະເປັນບ່ອນເກີດ ບ່ອນຕັດສະຮູ້ ບ່ອນສະແດງທຳ ບ່ອນປະລິນິບພານອີ່ຫຍັງຕ່າງໆ ຫຼືສະຖານທີ່ຕ່າງໆ ທີ່ເປັນຕຳລັບຕຳລາ ທີ່ເປັນຕຳນັບຕຳນານນະ ທີ່ຜູ້ເຈົ້າໄດ້ເກີດກໍດີ ສະຖານທີ່ມີຕາມປະຫວັດສາດຕ່າງໆນະ ເຮົາກໍເປັນເຄື່ອງ ໂອ້ ມັນບໍ່ແມ່ນວ່າພຸດທະສາສະໜາເຮົານີ້ມັນເລື່ອນລອຍນະ ມັນມີເປັນຮູບປະທຳນະ ພຽງແຕ່ວ່າໃນຍຸກເຮົານີ້ມັນຍຸກຜ່ານມາຈັກຮ້ອຍປີ ຈັກສະຕະວັດເນາະ ກໍເລີຍ ເພາະສະນັ້ນແຫຼະ ມັນມີຄວາມຈິງທັງເບິດທີ່ຜູ້ເຈົ້າເພິ່ນມີອິດທິລິດປາຕິຫານອີ່ຫຍັງຕ່າງໆ ສະແດງນັ້ນນີ້ ທຸກຢ່າງມີໝົດນະ ເຊິ່ງເຮົາມັນມີປະຫວັດ ມີຕຳລັບຕຳລານະ. ສືບທອດກັນມາໂດຍລຸ້ນຕໍ່ລຸ້ນ. ເພາະສະນັ້ນ ເຮົາກໍໃຫ້ມັນເກີດກຳລັງຈິດກຳລັງໃຈ, ໃຫ້ມັນເກີດກຳລັງສັດທາທີ່ແຮງກ້າ, ໃຫ້ມັນໄດ້ປີຕິປາໂມດຈາກການໄປ. ເພາະສະນັ້ນ ກໍຈະເປັນເຫດເປັນປັດໄຈໃຫ້ເຮົານີ້ ເປັນເຫດໃຫ້ເຮົານີ້ໄປສູ່ສຸຄະຕິໂລກສະຫວັນນະ, ໃຫ້ໄດ້ຄວາມເຫຼື້ອມໃສ ເອີ້ນວ່າ ເພາະການໄປນັ້ນນະ ເອີ້ນວ່າເປັນ ຕະຖາຄະເຕ ເອກັນຕະຄະໂຕ ອະພິປະສັນໂນ ນະ ເຫຼື້ອມໃສຢ່າງຍິ່ງເຖິງທີ່ສຸດໃນຕະຖາຄົດໂດຍສ່ວນດຽວເນາະ ໃຫ້ມັນໄດ້ຈັ່ງຊີ້ແຫຼະເນາະ. ເພາະສະນັ້ນນະ ຖ້າມັນຍັງບໍ່ທັນໄດ້ກໍພະຍາຍາມນະ ພະຍາຍາມຝຶກຝົນອົບຮົມ ກໍຄືເອີ້ນວ່າໝັ່ນຈະເລີນພຸດທານຸສະຕິເລື້ອຍໆ ພະຍາຍາມເຫັນ ເອີ້ນວ່າເຫັນຄຸນ ເຫັນຄຸນພະພຸດທະເຈົ້າຜູ້ປະເສີດ ວ່າມີຄຸນຈັ່ງໃດ ປະເສີດເລີດລ້ຳຈັ່ງໃດນະ ເອົາ ຈະເລີນພອນ.